ຫ້າ ສີ່ ສາມ ສອງ ໜຶ່ງ. ງົບ 10 ຫຼຽນ ຂ້ອຍຕ້ອງການເກັບກຳໄລຢູ່ທີ່ 280%. ຈະເຮັດແບບໃດ ດຽວໄປເບິ່ງນຳກັນ. ຄລິບນີ້ຂ້ອຍບໍ່ແນະນຳໃຫ້ເຮັດຕາມເນາະ ເພາະວ່າເປັນຄລິບທີ່ສ່ຽງສູງຫຼາຍເນາະ ກໍຖືວ່າເຈົ້າພາດບໍ່ໄດ້ ພາດກໍຖືວ່າເຈົ້າຈະຕິດລົບ 100%. ໂອເຄ ອໍເດີແລກຂ້ອຍຈະຈັດໄປທີ່ອໍເດີບາຍ ຫຼືວ່າອໍເດີຊື້ເນາະ. 10 ຫຼຽນອາດຈະເປັນຕົ້ນທຶນທີ່ບໍ່ຫຼາຍເນາະ ແຕ່ວ່າທຽບກັບກຳໄລທີ່ຂ້ອຍຕັ້ງໄວ້ກໍຄື 280% ກໍຄືຫຼາຍກວ່າຕົ້ນທຶນເຖິງເກືອບສາມເທົ່າ. ເຊິ່ງຈະເຮັດແບບໃດ ດຽວມາເບິ່ງນຳກັນເລີຍວ່າຂ້ອຍຈະເຮັດໄດ້ຫຼືບໍ່. ຖ້າຂ້ອຍເຮັດບໍ່ໄດ້ ຂ້ອຍຈະຕິດລົບ 100%. ຖ້າຂ້ອຍເຮັດໄດ້ ຂ້ອຍຈະມີກຳໄລ 280%. ສວຍງາມ. ຖືວ່າອໍເດີແລກຂ້ອຍຈັດໄປ ວິນງາມໆ. ຂ້ອຍຈະໄປພຽງສອງອໍເດີເນາະ. ຖ້າສອງອໍເດີຂ້ອຍຜ່ານ ກໍຖືວ່າຂ້ອຍຈະໄດ້ກຳໄລ 280%. ມາເບິ່ງນຳກັນວ່າຂ້ອຍຈະໄດ້ 280% ຈາກສອງອໍເດີແບບໃດ. ນີ້ເລີຍເນາະ. ຕົ້ນທຶນຂ້ອຍຢູ່ທີ່ 10 ຫຼຽນ. ຖ້າໄມ້ນີ້ຂ້ອຍຊະນະ ຂ້ອຍຈະໄດ້ຢູ່ 28 ເນາະ. ຕີເປັນເປີເຊັນກໍ 280%. ໄມ້ນີ້ຈັດອໍເດີຊື້ໄປອີກຮອບໜຶ່ງ. ດຽວມາເບິ່ງນຳກັນ. ຖ້າວ່າອໍເດີນີ້ສາມາດປິດຊື້ໃຫ້ຂ້ອຍໄດ້ ຂ້ອຍຈະມີກຳໄລຢູ່ທີ່ 280% ເມື່ອທຽບກັບຕົ້ນທຶນເນາະ ຫຼືວ່າ 28 ຫຼຽນ. ຖ້າໄມ້ນີ້ລົງມາປິດແດງ ຂ້ອຍຈະຕິດລົບຢູ່ທີ່ 100%. ດຽວມາເບິ່ງນຳກັນ. ຫົກ ຫ້າ ສີ່ ສາມ ສອງ ໜຶ່ງ. ນີ້ແຫຼະວິທີເກັບກຳໄລ 280% ຈາກງົບ 10 ຫຼຽນ. ຈັດໄປສອງອໍເດີເນາະ. ໃຫ້ທຸກຄົນເບິ່ງຄລິບນີ້ເປັນກໍລະນີສຶກສາເດີທຸກຄົນເດີ, ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ. ຜູ້ໃດຈະເຮັດຕາມຕ້ອງຍອມຮັບຄວາມສ່ຽງໃຫ້ໄດ້. ຜູ້ໃດຍອມຮັບຄວາມສ່ຽງບໍ່ໄດ້ ບໍ່ແນະນຳໃຫ້ເຮັດຕາມເນາະ, ເພາະວ່າຄວາມສ່ຽງສູງແຮງເນາະ. ຄວາມສ່ຽງກໍຄື 100% ເລີຍ, ພາດບໍ່ໄດ້. ພາດກໍຖືວ່າເຈົ້າຈະລົບ 100%. ຖ້າເຈົ້າເຮັດໄດ້ ເຈົ້າຈະໄດ້ກຳໄລ 280%. ກໍຄືຂ້ອຍຈັດໄປສອງອໍເດີ all in ເນາະ, ງົບ 10 ຫຼຽນ ກຳໄລມາຢູ່ທີ່ 28 ເນາະ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງເນາະ, ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງນີ້ໂຄດທີ່ຈະສູງເລີຍເນາະ. ມັນສາມາດປ່ຽນເງິນຂອງເຈົ້າໃຫ້ທະວີຄູນໄປຫຼາຍໆເທົ່າໄດ້ ແລະ ມັນກໍສາມາດປ່ຽນເງິນຂອງເຈົ້າເນາະ ໃຫ້ກາຍເປັນສູນໄດ້ພາຍໃນ